ລູກທີ່ເຮົາຫຼອມໄວ້ແຕ່ນັ້ນແຫຼະທຸກຄົນເອີຍ ສາມແທ່ງ ສີ່ແທ່ງ. ສະບາຍດີທຸກຄົນ ສະບາຍດີຕອນທ່ຽງນະ. ກະຄືມື້ນີ້ກະວ່າຊິບໍ່ໄດ້ເຂົ້າປ່າເຂົ້າດົງທຸກຄົນເອີຍເນາະ ກະຄືເຮົາກະຄລິບເບິດນະ ເຮົາກະຢູ່ບໍ່ໄດ້ຄືເກົ່າທຸກຄົນ. ໄປຕໍ່ນະ ໄປຫາຄລິບມື້ນີ້ເນາະ ກະຄືໄປມື້ນີ້ໄປກັບພານປ່ານະ ມື້ນີ້ພານປ່າ ແລ້ວກະພານນາຄາ ໄປນຳກັນ ແລ້ວກະທີມງານມາແຕ່ເມືອງໂຂງອີກສອງຄົນເນາະ. ເຮົາກະຊິໄປຍິງນົກກົກບັກໄຮມື້ນີ້ ຄືວ່າເຮົາໄປຄືນໜຶ່ງສອງຄືນນີ້ແຫຼະ ຈຸດໆຫຼັກໆເຮົາແຫຼະເນາະ. ແຕ່ວ່າມື້ນີ້ເຮົາຂຶ້ນທາງບ້ານນູນບົກນະທຸກຄົນ ກະຄືທາງໜອງແຕ້ເນາະ ກະຄືເຮົາມາທາງນີ້ຫັ້ນ ເຮົາກະມາຂຶ້ນທາງສູງໆເລີຍນະທຸກຄົນ ຈຸດສູງໆເລີຍບ່ອນນີ້. ເອີຍ ເພື່ອຊິຂຶ້ນຮອດທຸກຄົນເອີຍ ຕອນນີ້ກະເວລາ 11 ໂມງປາຍແລ້ວທຸກຄົນເອີຍ. ກະຄືພານມອງເພິ່ນກະເຂົ້າປ່າເຂົ້າດົງຄືເກົ່າ ພານມອງ ແຕ່ກະເພິ່ນກະໄປທາງດຽວກັນກັບນາຍພານນີ້ແຫຼະ ແຕ່ວ່າເພິ່ນໄປຄົນລະເສັ້ນທາງນະ ເພິ່ນໄປບໍ່ໄກ ເພິ່ນໄປແຖວແກ້ງຍາວລະຫັງນ້ອຍນີ້ແຫຼະທຸກຄົນ. ສ່ວນນາຍພານກະຊິຮອດຖຽງນານ້ອຍເຮົາຄືເກົ່າຫັ້ນແຫຼະ ເພາະວ່າໄປຍິງນົກຕົ້ນບັກໄຮ ທີ່ທີມງານເຮົາຍິງຊຸດກ່ອນນະ ມັນກະຊຸດກ່ອນມັນກະບໍ່ທັນສຸກປານໃດ ກະຄືຕອນນີ້ມັນກະສຸກແຮງແລ້ວ ນົກມັນກະເຂົ້າຫຼາຍທຸກຄົນ. ພຸ້ນ ພູຊັນບໍ່ຊັນ ຕອນນີ້ເຮົາກະກຳລັງຮອດຕີນພູທຸກຄົນເອີຍ ກຳລັງຊິເດີນຂຶ້ນເນາະ. ໂອ້ຍ ຕາເວັນ ຮ້ອນແດດກະພໍຮ້ອນທຸກຄົນເອີຍ. ທີມງານເຮົາໄປກ່ອນ ກະຄືໄປກັນມື້ນີ້ຫ້າຄົນເດ້ທຸກຄົນເນາະ ຫ້າຄົນກະມີແຕ່ສາຍລົມນີ້ສາມ ກະບັງລົມນີ້ ແລ້ວກະກະບັງແກັບນີ້ສອງທຸກຄົນ. ຫຼັກໆແລ້ວເຮົາກະຈະໄປຍິງນົກກົກບັກໄຮ. ບໍ່ມີງົວຄວາຍ ມີກະສ່ວນໜ້ອຍ ແຕ່ວ່າມັນລົງກິນໂປ່ງກິນນ້ຳຍາມນີ້ແຫຼະ. ແມ່ນໆ. ເມື່ອຍ ເມື່ອຍ ເມື່ອຍ. ພັກຜ່ອນກ່ອນທຸກຄົນເອີຍ ຈັກ 10 ນາທີນະ ຈັ່ງຍ່າງຕໍ່. ໂອ້ ເມື່ອຍ ເມື່ອຍ ເມື່ອຍ. ຂຶ້ນພູກະ ພູທາງນີ້ກະຢາກຊັນເຕີບເລີຍທຸກຄົນເອີຍເນາະ. ເມື່ອຍ ເມື່ອຍ. ພັກຈັກ 10 ນາທີ 20 ນາທີ ຈັ່ງຊິເດີນຕໍ່ມື້ນີ້. ໄປ ບາດນີ້ ເດີນທາງຕໍ່ບາດນີ້. ເບົາ ກໍຊິຂຶ້ນຮອດ. ກຳລັງພັກແລກທຸກຄົນ ຍັງອີກສອງພັກສາມພັກພຸ້ນແຫຼະ ຄິດວ່ານະ ເພາະວ່າທາງນີ້ມັນສູງຢູ່ແລ້ວທຸກຄົນ. ທີມງານເຮົາກໍໄປກ່ອນເບິດເດ້. ສ່ວນນາຍພານເອງນີ້ພັກຜ່ອນເຫິງກວ່າເພື່ອນກວ່າໝູ່ອີ່ຫຼີ ເພາະວ່າລົງມາແຕ່ພູມື້ວານນີ້ທຸກຄົນ ມື້ວານມື້ຊືນນີ້ແຫຼະລົງມາ ກຳລັງໄດ້ມື້ໜຶ່ງສອງມື້ເນາະ ກຳລັງໄດ້ສອງມື້ທຸກຄົນ. ມື້ນີ້ຂຶ້ນຕໍ່ອີກ ບໍ່ຂຶ້ນກໍບໍ່ໄດ້ອີກທຸກຄົນເອີຍເນາະ. ໄປຫາຄລິບມາໃຫ້ທຸກຄົນຮັບເບິ່ງຮັບຊົມກັນແຫຼະທຸກຄົນເອີຍ. ຄືໄປມື້ນີ້ເຮົາກະໄປທີມງານໃໝ່ ຈັກຊິເປັນຈັ່ງໃດ. ເມື່ອຍ ເມື່ອຍ ແສບເບິດຫຼັງ. ເອົ້າ. ກຳລັງຊິເຄິ່ງທຸກຄົນເອີຍ ເພື່ອຊິຮອດ. ແຕກຕ່າງກັນກັບພູຄຳເຕີຍຫຼາຍເຕີບທຸກຄົນ. ພູຄຳເຕີຍນີ້ເຮົາຈະຍ່າງເທື່ອດຽວຮອດຫຼັງເລີຍ. ໂອ້ ກົກບັກໄຮຕົ້ນນີ້ທຸກຄົນເອີຍ ນີ້ ບໍ່ ມັນເປັນຫວ່າງ ເປັນຫວ່າງຢູ່ຫັ້ນ. ແຕ່ກ່ອນມັນກະຊິເປັນຕົ້ນໄມ້ນະ ແຕ່ຕົ້ນບັກໄຮມັນຫຸ້ມມ້ຽນເນາະ ຫຸ້ມມ້ຽນ. ບັດນີ້ມັນນານໆໄປ ບັດນີ້ຕົ້ນໄມ້ຢູ່ໃນຫັ້ນມັນຈະຜຸອອກ ຜຸອອກນະ ມັນກະເລີຍເປັນກົ້ນກະຫວາກເລີຍນະ. ໜຶ່ງ ສອງ ສາມ ສີ່ ສີ່ຂັ້ນຕອນເລີຍມັນໂກນທຸກຄົນ. ນີ້ ນີ້ ໂອ້ ຂຶ້ນໄປເທິງ ເສຍດາຍແຕ່ບໍ່ເປັນໝາກທຸກຄົນ. ຖ້າເປັນໝາກນີ້ ໂອ້ຍ ມານັ່ງຍິງຢູ່ນີ້ກໍໄດ້ ນົກກຳລັງວິດລັງພູທຸກຄົນເອີຍ. ໂອ້ຍ ເມື່ອຍເປັນເມື່ອຍເລີຍ. ພັກຜ່ອນກ່ອນຈັກ 10 ນາທີ ຈັ່ງຊິເດີນຕໍ່ທຸກຄົນ. ເມື່ອຍແຮງຫຼາຍ ເມື່ອຍ ເມື່ອຍ ເມື່ອຍ. ຍັງພານນາຄາເພິ່ນບໍ່ທັນຂຶ້ນມາ. ເມື່ອຍ ເມື່ອຍ ເມື່ອຍ. ເມື່ອຍບໍ່? ຂຶ້ນມາຮອດຫຼັງນີ້ ໂອ້ຍ ແຮງເລີຍ. ເອົາ ໄປ ໄປ ໄປ. ທີມງານເຮົາ ຕຽມ ເອົາ ກົບບັກໄຮ ເພິ່ນໄປຍິງນົກກົບບັກໄຮ ເພິ່ນກະມີຊ່ອງເພິ່ນຄືກັນເດ້ທຸກຄົນ. ຊ່ອງຊື່ຈັ່ງໃດນະ? ພານແຫຼະ ພານແຫຼະ ຄົນຫາກິນ ຄົນຫາກິນຄືກັນ. ເອົາ ເພິ່ນໃສ່ນາມຄົນຫາກິນຄືກັນທຸກຄົນເອີຍ. ພານແຫຼະຄົນຫາກິນ ຝາກຕິດຕາມຊ່ອງເພິ່ນນະ. ເດີນທາງຕໍ່ບັດນີ້ທຸກຄົນເອີຍ. ຫຼັງຈາກເຮົາພັກຜ່ອນປະມານ 10 ນາທີນີ້ແຫຼະ ເອົາ ເພື່ອຊິຂຶ້ນວິດ ກໍຄືຂຶ້ນທາງນີ້ ຄືວ່າພັກເທື່ອໜຶ່ງນະ ເທື່ອທີສອງກໍພໍດີຮອດຫຼັງເລີຍທຸກຄົນ. ຕອນນີ້ກໍ 12 ໂມງເຄິ່ງແລ້ວທຸກຄົນ. ພຸ້ນແຫຼະ ເພື່ອຊິຮອດທັບເຮົາກໍເກືອບ 3 ໂມງ 4 ໂມງພຸ້ນແຫຼະ ໄລ່ຫຼາຍໆໄວ້ທຸກຄົນ. ຄືເຮົາໄປຊ່ວງນີ້ ເຮົາກໍໄປກັບທີມງານພານປ່າ ຈັກຊິໝານບໍ່ໝານ ໄປຮັບໄປຊົມນຳກັນທຸກຄົນເອີຍ ໄປຊ່ວງນີ້. ໂອ້ຍ ທຸກຄົນເອີຍ ໝູມັນຫຼຸດກິນໝາກກະບົກນຳທາງນະທຸກຄົນ. ນີ້ ມັນມານຳເສັ້ນທາງນີ້ ນີ້ ໃໝ່ໆເລີຍ ມື້ຄືນນີ້ທຸກຄົນ. ນີ້ ມື້ຄືນນີ້ ນີ້ ລົງໃຫຍ່ນະ ຄືລົງໂຕນີ້ລົງໃຫຍ່ນະ ລົງທີ່ມັນຕໍ່ກັບລົງໝາກອືກໍວ່າແມ່ນເນາະທຸກຄົນເນາະ. ນີ້ ມັນອອກມາຫາກິນສາຍທາງທຸກຄົນ ເພາະວ່າໝາກໄມ້ມັນກະເບິດແລ້ວຂ້າງໃນຫັ້ນ ມັນມາກິນທາງທາງຕໍ່ບັດນີ້. ນີ້ ນີ້ ລົງໃຫຍ່ໄປເລີຍພຸ້ນແຫຼະ ຮອດເຂດຄຳຕອກຄຳເຕີຍ ຮອດດອນຕະລຸງພຸ້ນ ແມ່ນດົງອັນດຽວກັນນີ້ທຸກຄົນ. ເພາະວ່າບ່ອນນີ້ມັນດົງໃຫຍ່ທີ່ສຸດ ຍາມຝົນແລ້ວກະທາກກະຫຼາຍທີ່ສຸດແຖວນີ້ທຸກຄົນ. ກະຄືເຮົາໄປທາງນີ້ກະໄລຍະທາງກະໄກເຕີບເດ້ທຸກຄົນເນາະ. ລາວໆກະເພື່ອຮອດຖຽງນານ້ອຍນີ້ກະປະມານ 30 ກວ່າຫຼັກພຸ້ນແຫຼະທຸກຄົນ ຫຼືວ່າ 30 ກວ່າໂລພຸ້ນເນາະ. ກໍຊິຮອດທຸກຄົນເອີຍ. ຖ້າເຮົາໄປທາງຄຳເຕີຍ ມັນຈະຂ້າມຫ້ວຍດຽວນະ ທາງນີ້ມັນຈະຂ້າມຫຼາຍຫ້ວຍທຸກຄົນ. ມັນມີຫ້ວຍມ່ວງ ແລ້ວກະຫ້ວຍລະຫັງໃຫຍ່ ຫ້ວຍຜັກໜາມ ແລ້ວກະຫ້ວຍລະຫັງນ້ອຍ ທາງນີ້ທຸກຄົນເອີຍ. ນີ້ກໍຄືເສັ້ນທາງເຮົາເດີນ ຫຼືວ່າເຮົາຍ່າງມື້ນີ້ທຸກຄົນເອີຍ. ເອົ້າ ມີແຕ່ແຫຼດເລີຍ ເພື່ອຊິຮອດ ຍັງອີກປະມານ 20 ກວ່າກິໂລນະທຸກຄົນ ຫຼືວ່າ 20 ກວ່າຫຼັກຫັ້ນແຫຼະ ຄິດວ່າ. ທີມງານເຮົາກະຕ່າວເອົາ ຕ່າວເອົາ ຢ້ານບໍ່ທັນກົບບັກໄຮ. ໂຕນີ້ກະຄືເສັ້ນທາງໜອງແຕ້ນະທຸກຄົນ ຂຶ້ນມາທາງຄຳໂລນແມ່ນເສັ້ນທາງນີ້ເນາະ. ເພາະວ່າຢູ່ຊື່ນີ້ມັນກະຈະມີຖ້ຳທຸກຄົນ ມີຖ້ຳແລ້ວກະມີໜັງສືຈີນນະ ຢູ່ຫວ່າງນີ້ທຸກຄົນເອີຍ. ບ່ອນເຮົາຢູ່ກໍພຸ້ນທຸກຄົນເອີຍ ພຸ້ນ ບ່ອນຈອມພູສູງໆພຸ້ນນະ ເກືອບຊິຮອດພຸ້ນແຫຼະ ເຮົາຊິໄປຢູ່ນີ້. ໂຕນັ້ນກໍຄືພູນ້ຳເຕົ້າ ທີ່ຝັ່ງເຊນວນເບື້ອງນັ້ນເນາະ ຄືຝັ່ງພວກພີ່ນ້ອງພາກສາມເຮົາແຫຼະທຸກຄົນ. ຄືເຮົາໄປຢູ່ນີ້ກໍຊິຢູ່ແຖວເຫີບນີ້ແຫຼະ ຕົ້ນບັກໄຮແຖວເຫີບນີ້. ສະພາບອາກາດ ເອີຍ ເພາະວ່າເຮົາມາທາງນີ້ກະມີແຕ່ລານນະທຸກຄົນ ມັນຈະລານສຸດເລີຍ ສຸດເສັ້ນທາງເລີຍ ຈົນຮອດລານຄາເລີຍ ລານນີ້. ບໍ່ຄືເຮົາໄປທາງເສັ້ນຄຳເຕີຍ ເສັ້ນຄຳເຕີຍນີ້ເຮົາຈະຍ່າງລົງຕະຫຼອດ ບໍ່ມີລານເນາະ ລານກະສ່ວນໜ້ອຍ. ຕອນນີ້ກໍມາຮອດລະຫັງໃຫຍ່ເປັນທີ່ຮຽບຮ້ອຍທຸກຄົນເອີຍ. ໂອ້ຍ ເພື່ອຊິຮອດ ພຸ້ນ ນົກອັນນີ້ກໍຮ້ອງປົກເລັກ ປົກເລັກ ປົກເລັກຢູ່. ເຢັນຂະໜາດທຸກຄົນ. ເອົ້າ ພັກຜ່ອນກ່ອນຈັກ 2-3 ນາທີນະ ຈັ່ງເດີນທາງຕໍ່ເນາະ. ເມື່ອຍແຮງ ຍ່າງຕາກແດດມາເລີຍ. ພັກຜ່ອນກ່ອນລຸງ. ກິນນ້ຳ ກິນນ້ຳ. ໂອ້ຍ ກິນນ້ຳໃສໆ ໃຈເຢັນໆ ເບິດເທົ່ານັ້ນເລີຍ. ແມ່ນໃສອີ່ຫຼີນ້ຳ. ນົກປູກເຫຼັກ ຫ້ວຍໂຕນີ້ນີ້ ອຽນຫຼາຍ ຫ້ວຍໂຕນີ້. ໄປ ບາດນີ້ເດີນທາງຕໍ່ທຸກຄົນເອີຍ ທີມງານເຮົາກໍມາຄົບເບິດແລ້ວ. ຫຼືວ່າໄລຍະທາງເຮົາກະຍັງໄກເຕີບທຸກຄົນເອີຍ. ໃນພານຄິດວ່າຍັງເປັນ 20 ກວ່າຫຼັກພຸ້ນທຸກຄົນ. ຕອນນີ້ກໍຍັງບໍ່ທັນເຄິ່ງຊ້ຳເດ້. ຕອນນີ້ຮອດຕາຫັງນ້ອຍພຸ້ນຈັ່ງເຄິ່ງທຸກຄົນເອີຍ. ທາງເສັ້ນນີ້ໄກ. ໂຕນີ້ກໍຄືດົງໝາກຕ້ອງນະທຸກຄົນ ໝາກຕ້ອງນີ້ຫຼາຍທີ່ສຸດ ດົງໂຕນີ້ ແລ້ວກະທາກນີ້ກໍຫຼາຍທີ່ສຸດໃນດົງນີ້ແຫຼະ. ຕອນນີ້ເຮົາກໍມາຮອດຕາຫັງນ້ອຍເປັນທີ່ຮຽບຮ້ອຍທຸກຄົນເອີຍເນາະ ກໍຄືວ່າເລີຍເຄິ່ງແລ້ວນິດດຽວທຸກຄົນ. ຖືວ່າເຮົາຈະພັກຜ່ອນອີກຈັກ 4-5 ນາທີ ຈຶ່ງເດີນທາງຕໍ່ເນາະ. ອາບນ້ຳເຢັນໆກ່ອນ. ນີ້ແຫຼະ ໄປດຽວນີ້ ໄປລົງຫ້ອງພັກນ້ຳ. ຫຼັງຈາກເຮົານັ່ງພັກຜ່ອນໄປເຫິງເຕີບແລ້ວທຸກຄົນ ເຮົາກໍຊິອອກເດີນທາງຕໍ່ເນາະ ເພື່ອຊິຮອດກໍເຫິງເຕີບແລ້ວທຸກຄົນ ຍັງອີກຊົ່ວໂມງກວ່າໆພຸ້ນບໍ່ຈັກ ຈັ່ງຊິຮອດຈຸດໝາຍປາຍທາງເຮົາ. ໄປ ໄປ ເດີນທາງ ເດີນທາງຕໍ່ ຕາກແດດຕໍ່. ຝົນກໍຄືຊິຕົກ ມີຂີ້ຟ້າເດ້ ເພື່ອຊີວິດລານໂຕນີ້ທຸກຄົນເອີຍ. ນີ້ກໍຄືລານອາຫາງນ້ອຍ ກະຖຽງນາ ກະຊາວບ້ານເຂົາກະຢູ່ນີ້ແຫຼະ ຢູ່ຮ່ອງໂຕນີ້ທຸກຄົນ ເພາະວ່າເຂົາມາເຝົ້າງົວເຝົ້າຄວາຍ ເຂົາເຈົ້າກໍມານອນຢູ່ນີ້ນະ. ແຕ່ວ່າລານໂຕນີ້ຕິມັນໄກແທ້ ພຸ້ນ ສຸດສາຍພຸ້ນເລີຍ ຄົນເອີຍ. ຕອນນີ້ເຮົາກໍມາຮອດດ່ານຖ້ຳແຕ້ມເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ເຮົາກໍວິດລານນີ້ ແລ້ວກໍເຂົ້າລົງອີກລົງໜຶ່ງ ກໍຮອດຖຽງນານ້ອຍເຮົາແລ້ວນະ. ໂອ້ຍ ເພື່ອຊິຮອດທຸກຄົນເອີຍ ຕອນນີ້ກໍເວລາກໍ 3 ໂມງປາຍແລ້ວທຸກຄົນເນາະ. ຕອນນີ້ເຮົາກໍມາຮອດຖ້ຳເປັນທີ່ຮຽບຮ້ອຍນະ ແຕ່ເຮົາບໍ່ໄດ້ພັກຢູ່ຖຽງນະທຸກຄົນ ເຮົາກະມາພັກຫຼັງຖ້ຳແຕ້ພີ້ເນາະ. ມາຮອດແລ້ວເຮົາກໍຊິສຸມຟືນສຸມໄຟກິນກາເຟ ແລ້ວກໍມາເຂົ້າມານ້ຳໄວ້ທຸກຄົນ. ແລ້ວເຮົາກໍຊິໄປພຸ້ນ ລານຕາເວັນພຸ້ນ ໄປນັ່ງຕົ້ນບັກໄຮນະ ທີ່ບ່ອນນາຍພານທັບບັກທອກໃຫຍ່ງວດທີ່ແລ້ວເນາະ. ມື້ນີ້ມານຳມັນອີກມື້ນີ້. ໝອນກ່ອນ ລືມໝອນທຸກຄົນນະ ຂູດເອົາແນວນີ້ແຫຼະ. ເຮັດລູກກະບັງກ່ອນ ລູກກະບັງແບ່ງໃຫ້ແມ່ທັບກຸ້ງເບິດ. ຂຶ້ນມາໃໝ່ເຈົ້າຂອງບໍ່ມີຍິງ ພານປ່າແບ່ງໃຫ້ເບິດ ນັບແຕ່ຂີ້ຈອກຂີ້ເຈຍ ຫຼອກແກັບພຸ້ນນະ. ລູກທີ່ເຮົາຫຼອມໄວ້ແຕ່ນັ້ນແຫຼະທຸກຄົນເອີຍ ສາມແທ່ງສີ່ແທ່ງ ຍັງເຫຼືອຢູ່ປະມານສອງນີ້ແຫຼະຢູ່ເຮືອນ. ໂອ້ ພ້ານີ້ກໍເຂົ້າຂະໜາດ ຟັນຮອດຂີ້ຫີນ. ມີແຕ່ລູກຕັດ ລູກຫວ່ານບໍ່ມີທຸກຄົນ. ເອົາ ໄປນັ່ງເບິ່ງວ່າໝິ່ນຫາຫອນເຂົ້າມາກໍມີ ກໍຍັງເວົ້າບໍ່ທັນໄດ້. ໄປ ບາດນີ້ທຸກຄົນ ພຸ້ນແຫຼະ ຫີນບ່ອງພຸ້ນທຸກຄົນ. ບາດນີ້ຊິໄປນັ່ງຕົ້ນບັກໄຮນະ ມື້ນີ້. ເອົາ ໄປລຸ້ນກັນວ່າຊິເປັນແນວໃດວະ ຊິໝານຫຼືບໍ່ໝານເນາະ. ໄປມື້ນີ້ກະໄປກັບພານປ່າທຸກຄົນເນາະ. ພຸ້ນແຫຼະ ມື້ອື່ນເຊົ້າພຸ້ນ ຈັ່ງຊິໄດ້ກັບທັບເນາະ. ຊິໄປນັ່ງຕົ້ນບັກໄຮອີກມື້ນີ້. ໂອ້ຍ ຈັກຊິຮ້ອນຈັກຊິໜາວມື້ນີ້ທຸກຄົນເອີຍ. ຊຸດນອນກໍພານແດ່ເອົາໄປ ບັດນາຍພານເອງກໍເອົາອູ່ພານແດ່ ເພາະວ່າຖ້າເຮົານັ່ງຕົ້ນໄມ້ເຮົາຕ້ອງໃສ່ອູ່ທຸກຄົນເອີຍ. ໂຕນີ້ກໍຄືພູມັນນະ ນີ້ ທີ່ນາຍພານຍ່າງຢູ່ນີ້ກໍແມ່ນດ່ານມັນທຸກຄົນ. ຄືວ່າເຮົາກໍພັກຢູ່ດ່ານພູມັນກໍວ່າແມ່ນເນາະມື້ນີ້ ຫຼືວ່າດ່ານຖ້ຳແຕ້ແດ່ກໍວ່າແມ່ນ. ໂອ້ຍ ທຸກຄົນ ນີ້ໝູກິນໝາກລູກນະ ນີ້ມັນກິນທຸກຄົນ ນີ້. ໂອ້ ຫອມອີ່ຫຼີ. ໝາກລູກທຸກຄົນ ໝູກິນ ໝູເຂົ້ານະ. ນີ້ກະຮອກກະຊິເຂົ້ານະ ໝາກລູກນີ້. ໂຕນີ້ກະຄື ໂອ້ ຍັງປຽກໆຢູ່ທຸກຄົນເອີຍ. ນີ້ຍັງໃໝ່ເລີຍມັນໄປ. ຖ້າວ່າມານັ່ງກົກນີ້ກະຖືວ່າໂອເຄນະ. ນີ້ ແຖວນີ້ມັນກິນແມ່ນເບິດນີ້ ມັນກິນນີ້ ຖືວ່າກະຮອກກະມີ ບັກຫາງພົວກະມີ ມັນກິນທຸກຄົນເນາະ. ກະຄືໂຕນີ້ນີ້ຊິແມ່ນບັກຫາງພົວທຸກຄົນນີ້. ນີ້ບັກຫາງພົວນີ້ຍັງປຽກໆຢູ່ ມັນຈະກັດລົງມາແຕ່ເທິງນະ. ເອົ້າ ມື້ອື່ນເຮົາຊິໃຫ້ທີມງານເຮົາມານັ່ງຍິງນະ. ຕອນນີ້ເຮົາກະກຳລັງຊິມາຮອດກົກບັກໄມ້ທຸກຄົນ ກົກບັກໄມ້ຫັ້ນແຫຼະ. ເຮົາຈະເຂົ້າໄປເບິ່ງເນາະ ວ່າມັນຍັງຊິເຂົ້າຫຼືບໍ່. ຂອບທຸກຄົນເລີຍ ໃບຕອງກະດີ. ຕອນນີ້ເຮົາກະມາຮອດກົກບັກໄມ້ແລ້ວທຸກຄົນເລີຍເນາະ. ເຮົາກະຊິນັ່ງແຖວນີ້ລະທຸກຄົນ ພຸ້ນແຫຼະ ເລິກໆພຸ້ນແຫຼະ. ຖ້າວ່າມັນບໍ່ເຂົ້າມາ ເຮົາກະຊິລົງໃຕ້ຕາຄືເກົ່ານະ. ສ່ວນນີ້ພານກະຊິປູກຕົ້ນໄມ້ສອງຕົ້ນນັ້ນນະທຸກຄົນ. ພຸ້ນແຫຼະ ນັ່ງເບິ່ງກ່ອນ. ນີ້ ສ່ວນພານປ່າເພິ່ນກະຊິປູກຢູ່ລຸ່ມກັນນີ້ແຫຼະ ເພາະວ່າຕົ້ນບັກໄຫ້ມັນເນີເມືອພຸ້ນນະທຸກຄົນ. ນາຍພານກະຊິປູກຢູ່ເທິງ ພານປ່າກະປູກຢູ່ລຸ່ມເນາະ. ຕອນນີ້ເຮົາກະຂຶ້ນເປ ຫຼືວ່າອູ່ເປັນທີ່ຮຽບຮ້ອຍທຸກຄົນ. ນີ້ ເຮົາຈະນັ່ງລໍມັນຈັກ ພຸ້ນແຫຼະ ບ່າຍໆໂມງພຸ້ນເນາະ ຫຼືວ່າທ່ຽງຄືນພຸ້ນ. ຖ້າບໍ່ເຫັນມັນເຂົ້າມາກະຊິລົງນະ. ລົງແລ້ວເຮົາກະຊິໄຕ່ຕາເມືອພຸ້ນແຫຼະ ທັບເຮົາຄືເກົ່າທຸກຄົນ. ພານປ່າເພິ່ນກະນັ່ງຢູ່ຫັ້ນທຸກຄົນເດ້. ນີ້ໄຟເພິ່ນ ເພິ່ນເປີດສັນຍານໃຫ້ເນາະ ເພື່ອວ່າເຮົາກະທັບ ເຮົາກະຊິທັບໄປສະດຽງນະ. ຖ້າມັນມາຕົງໆ ເຮົາກະບໍ່ທັບທຸກຄົນ. ນັ່ງຈົນຮອດ 5 ທຸ່ມກວ່າທຸກຄົນເລີຍ. ມັນບໍ່ເຂົ້າຊ້ຳ ມັນບໍ່ມາທຸກຄົນ. ໜາວກະພໍໜາວ. ໂອ້ຍ ມື້ນີ້ອາກາດໜາວອີ່ຫຼີທຸກຄົນ. ນາຍພານກະຊິລົງກ່ອນບັດນີ້ ລົງໄປຫາໄຕ່ຕາເມືອທັບເຮົາພຸ້ນແຫຼະທຸກຄົນ. ໂອ້ຍ ໜາວ ຫົ່ມເສື້ອສາມສີ່ໂຕກະຍັງບໍ່ຢູ່ທຸກຄົນເອີຍ. ຕອນນີ້ເຮົາກະມາຮອດທັບເປັນທີ່ຮຽບຮ້ອຍທຸກຄົນເອີຍ. ຫິວເຂົ້າ ຈີ່ເຂົ້າກິນກ່ອນ. ນີ້ເຂົ້າຈີ່. ໂອ້ ທີມງານເຮົາກະໄປຍິງນົກ ກະໄປບໍ່ທັນ ຄ່ຳກ່ອນທຸກຄົນເອີຍ. ສ່ວນນາຍພານໄຕ່ຕາມາກະບໍ່ພໍ້ຫຍັງ ພໍ້ບັກທອກໂຕໜຶ່ງກະເລີຍບໍ່ໄດ້ທັບ ເຂົ້າໄປມັນກະຍ່າງໄປເລີຍ. ປ່າມັນຮົກໂພດທຸກຄົນເອີຍ. ໂອ້ ໄປເອົາອັນນັ້ນບໍ່ ສະເຫດໝອນ. ໂອ້ ດອກລາວຄິດອອກລະ ພໍດີຊິ ຕີງບໍ່ໄດ້ກະເອົາ ບໍ່ແມ່ນຝົນຕົກເລີຍ. ຄັບ ຜົມບໍ່ເອົາ ຊິຕັດຄໍ. ບໍ່ເປາະໄງ. ຮະ ເປາະ ບໍ່ເອົາ. ຮູ້ຈັກບໍ່ແຫຼະນີ້ ທາງລົງໃນນີ້ນີ້. ເອົ້າ ທາງລົງ ອ້າວຊິພາໄປຈໍແຫຼະ. ແລ້ວກະຢູ່ໃນກົກໝາກໄຮນະ ເຫັນບໍ່ກົກໝາກໄຮ? ຮະ ເຫັນກົກໝາກໄຮຂ້າງຫ້ວຍ ກົກໝາກໄຮຂ້າງຫ້ວຍ. ເອີ ເຮົາລົງໄປແລ້ວມັນມີກົກໝາກໄຮຫັ້ນໃດ. ແມ່ນກະກົກໝາກດູກຢູ່ໃນຫັ້ນໂລດ ທາງເຮົາຍ່າງ. ກິນເຂົ້າກິນນ້ຳແລ້ວກະ ນາຍພານກະຊິຂໍໂຕພັກຜ່ອນກ່ອນທຸກຄົນເນາະ. ພໍ້ກັນວິດີໂອໜ້າທຸກຄົນ. ສຳລັບວິດີໂອນີ້ກະປິດໄວ້ພຽງເທົ່ານີ້ເນາະ. ບາຍບາຍທຸກຄົນ.